ນີ້ພີ່ນ້ອງ ມາເບິ່ງວ່າບ່າວລາວໃຕ້ຊິໄດ້ອອກມາພີ່ນ້ອງ. ນີ້ສອງໜ່ວຍພີ່ນ້ອງ ນີ້ພີ່ນ້ອງ ນີ້ ນີ້ພີ່ນ້ອງ ຫອຍເກະ ຖາມຊອກຫອຍເກະ. ນີ້ສາມໜ່ວຍພີ່ນ້ອງ ນີ້ ປ້າ ໂຕນີ້ບັກໃຫຍ່ພີ່ນ້ອງ ນີ້ ພີ່ນ້ອງ ນີ້ ໃນນີ້ກໍເອົາຄຸກ່ອນພີ່ນ້ອງ ເອົາຄຸກ່ອນ ເອົາຄຸກ່ອນພີ່ນ້ອງ. ນີ້ໄດ້ມາສ່ຳນີ້ ຖາມຊອກໃໝ່ ພີ່ນ້ອງ ສະບາຍດີເດີພີ່ນ້ອງເບິດສູ່ຄູ່ສູ່ຄົນພີ່ນ້ອງ. ມື້ນີ້ເນາະ ບ່າວລາວໃຕ້ຈະໄດ້ຫາກຸ້ງຫາຫອຍພີ່ນ້ອງ ຖືຄຸມາຢ່າງດີພີ່ນ້ອງ ຊິຫາຕາມຫ້ວຍຕາມຮ່ອງພີ່ນ້ອງ ບໍ່ຮູ້ວ່າຊິມີຫຼືບໍ່ ທ່ານຜູ້ຊົມເອີຍ. ມື້ແລກແມ່ນ້ອຍກະມາຊ່ວຍຄຸນພໍ່ຄຸນແມ່ເອົາເຂົ້າລົງພີ່ນ້ອງ ແຕ່ເລົ້າເຂົ້າພີ່ນ້ອງ ເພິ່ນກະເອົາລົງມາບໍ່ຫຼາຍ ທ່ານຜູ້ຊົມເອີຍ ກະເລີຍຖືໂອກາດນີ້ຕອນໄດ້ພັກຜ່ອນ ຊິໄດ້ຫາຢູ່ຫາກິນພີ່ນ້ອງ ຫາກຸ້ງຫາຫອຍຕາມຫ້ວຍພີ່ນ້ອງ ບໍ່ຮູ້ວ່າຊິມີຫຼືບໍ່ ທ່ານຜູ້ຊົມເອີຍ ລອງເບິ່ງລຸ້ນເບິ່ງພີ່ນ້ອງ. ວ່າໄດ້ຫຼືບໍ່ ທ່ານຜູ້ຊົມ ຢ້ານບໍ່ໄດ້ຫຼາຍກວ່າ. ຕອນນີ້ກໍຮອດຫ້ວຍແລ້ວພີ່ນ້ອງເອີຍ ນ້ຳເຢັນໆ ພີ່ນ້ອງ. ນີ້ພີ່ນ້ອງ ໂອ້ ຫອຍ ຫອຍ ພີ່ນ້ອງ ນີ້ພີ່ນ້ອງ ໄດ້ແລ້ວສອງໜ່ວຍ ນີ້ ແຕ່ວ່າມີແຕ່ສອງໜ່ວຍນີ້. ຫອຍກອກ ຫອຍກີ້ ມີຢູ່ບໍ່? ດົນບໍ່ໄດ້ງົມບໍ່ໄດ້ຫາພີ່ນ້ອງເອີຍ. ຫອຍກໍບໍ່ຄ່ອຍມີ ທ່ານຜູ້ຊົມ. ຢ້ານມີໝູລົງມາ ມີໝູລົງມາດຸດມາອັນນັ້ນແຫຼະພີ່ນ້ອງເອີຍ. ໂອ້ ໄດ້ແລ້ວພີ່ນ້ອງເອີຍ ຫອຍກີ້ພີ່ນ້ອງເອີຍ. ຫອຍ ອັນນີ້ຫອຍຈູບ. ມີແຕ່ໜ່ວຍນ້ອຍໆ ພີ່ນ້ອງ. ນີ້ພີ່ນ້ອງ ນີ້ພີ່ນ້ອງເອີຍ ພີ້ າລຸ້ນເບິ່ງພີ່ນ້ອງ ວ່າຊິໄດ້ຫຼາຍໄດ້ໜ້ອຍສ່ຳໃດທ່ານຜູ້ຊົມ. ໝົດ ມີແຕ່ໝູດຸດ ແຕ່ໝູດຸດໝົດເລີຍ. ກໍໄດ້ ກໍໄດ້ພີ່ນ້ອງ ໄດ້ສາມສີ່ໜ່ວຍ. ໝາກກະຫອຍກໍມີແຕ່ໜ່ວຍນ້ອຍໆ ພີ່ນ້ອງ. ຫອຍກີ້ພີ່ນ້ອງ ບໍ່ຮູ້ວ່າແຕ່ລະຈຸດແຕ່ລະບ່ອນເອີ້ນວ່າຫອຍຫຍັງພີ່ນ້ອງ. ຫອຍແນວນີ້ພີ່ນ້ອງ ບໍ່ຮູ້ວ່າແຕ່ລະຈຸດແຕ່ລະບ່ອນວ່າເອີ້ນແນວໃດພີ່ນ້ອງ. ພີ່ນ້ອງຝັ່ງໄທຈັກເອີ້ນວ່າຫອຍອີ່ຫຍັງພີ່ນ້ອງ. ພີ້ແຫຼະ ຫອຍແນວນີ້ທ່ານຜູ້ຊົມເອີຍ. ຖືວ່າຫາຍາກ ເປັນນຳຫາບໍ່ເປັນ. ພໍແຕ່ໂຕນ້ອຍໆ ນ້ອຍໆ ໂຕປະຄື ກາບສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນພີ່ນ້ອງ. ມື້ນີ້ໄດ້ມາພໍ້ກັບຊ່ອງໜ້ອຍບ່າວລາວໃຕ້ອີກແລ້ວພີ່ນ້ອງ. ມື້ນີ້ໜ້ອຍບ່າວລາວໃຕ້ກໍອອກຫາຢູ່ຫາກິນພີ່ນ້ອງ ຊິພາພີ່ນ້ອງມາຫາຫອຍພີ່ນ້ອງ. ວ່າຊິພາມາຫາຫອຍ ວ່າຊິໝານຫຼືບໍ່ທ່ານຜູ້ຊົມເອີຍ. ມາລຸ້ນເບິ່ງພີ່ນ້ອງເອີຍ ຫາຫອຍກີ້ພີ່ນ້ອງເອີຍ. ພາພີ່ນ້ອງຊອກຫາຫອຍທ່ານຜູ້ຊົມເອີຍ. ວິທີຫາຫອຍ ຫອຍກີ້ທ່ານຜູ້ຊົມເອີຍ ວ່າຈະເປັນຈັ່ງໃດພີ່ນ້ອງເອີຍ. ມາເບິ່ງນຳກັນພີ່ນ້ອງເອີຍ. ນີ້ພີ່ນ້ອງເອີຍ ເຮົາສັງເກດເບິ່ງບ່ອນໃດມີຮູນ້ອຍໆ ນ້ອຍໆ ພີ່ນ້ອງເອີຍ ຮູນ້ອຍໆ ຖືວ່າມີພີ່ນ້ອງເອີຍ. ແຕ່ວ່າຄືບ່ອນນີ້ກະມີພີ່ນ້ອງເອີຍ ແຕ່ວ່າບໍ່ທັນໃຫຍ່ຄືແນວນີ້ພີ່ນ້ອງ. ວ່າບ່າວລາວໃຕ້ກໍບໍ່ເອົາພີ່ນ້ອງເອີຍ. ນີ້ໆ ພີ່ນ້ອງເອີຍ ມາເບິ່ງນຳກັນ. ນີ້ໆ ບ່ອນນີ້ພີ່ນ້ອງເອີຍ. ນີ້ບ່ອນບ່າວລາວໃຕ້ເອົາມື້ນີ້ ເບິ່ງພີ່ນ້ອງເອີຍ ຊິໄດ້ເອົາອອກມາພີ່ນ້ອງເອີຍ. ນີ້ພີ່ນ້ອງເອີຍ ພີ້ ໄດ້ແລ້ວພີ່ນ້ອງເອີຍ. ນີ້ໆ ພີ່ນ້ອງເອີຍ ພີ້ ຕົວນີ້ເອງ ນີ້ ກໍມີພີ່ນ້ອງເອີຍ ແຕ່ນ້ອຍໆ ເນາະ ບ່າວລາວໃຕ້ຈະບໍ່ເອົາອອກ. ໂອ້ ທາງນີ້ມີຄົນຫາເລີຍ. ບໍ່ຮູ້ວ່າເຂົາຫາມື້ນີ້ ມື້ນີ້ບໍ່. ນີ້ພີ່ນ້ອງ ພີ້. ນີ້ພີ່ນ້ອງ ບ່ອນໃດມີຮູນ້ອຍໆ ນ້ອຍໆ ພີ່ນ້ອງ ເປັນອັນນີ້ກໍເຫັນໂລດ. ດຽວຈັກໜ່ອຍຊິປິ່ນກ້ອງຫຼັງໃຫ້ພີ່ໃຫ້ນ້ອງມາເບິ່ງນຳກັນພີ່ນ້ອງ. ແຕ່ຊ່ວງນີ້ມັນບໍ່ທັນໃຫຍ່ພີ່ນ້ອງ. ນີ້ພີ່ນ້ອງ ໄດ້ທັງຫອຍຈູບ. ມີຄົນຫາກ່ອນນະ ທ່ານຜູ້ຊົມ. ບໍ່ຄ່ອຍມີປານໃດທ່ານຜູ້ຊົມ. ນ້ຳກໍໃສຢູ່ທ່ານຜູ້ຊົມ. ນີ້ ນີ້ ນີ້ພີ່ນ້ອງ ເປັນຮູຄືແນວນີ້ທ່ານຜູ້ຊົມ. ນີ້ ບໍ່ແມ່ນຕົວໃດພີ່ນ້ອງ ເປັນໂລດ ເປັນຮູນ້ອຍໆ ນ້ອຍໆ ແຕ່ຕາມແຄມນ້ຳທ່ານຜູ້ຊົມເອີຍ. ນີ້ ໂຕບັກໃຫຍ່ພີ່ນ້ອງ. ນີ້ພີ່ນ້ອງ. ນີ້ພີ່ນ້ອງ ແຕ່ນ້ອຍໆ ຊິບໍ່ເອົາພີ່ນ້ອງ. ຖ້າໃຜເຄີຍຫາໜ້າຈະຮູ້ພີ່ນ້ອງ. ຫອຍກີ້ ທ່ານຜູ້ຊົມເອີຍ. ປາດ ພີ່ນ້ອງ ປາຊິວຫຼາຍຂະໜາດພີ່ນ້ອງ ແຕ່ວ່າໂຕບໍ່ໃຫຍ່ທ່ານຜູ້ຊົມ ມີແຕ່ໂຕນ້ອຍໆ ນ້ອຍໆ ພີ່ນ້ອງ ຫຼາຍຢູ່ທ່ານຜູ້ຊົມເອີຍ. ມາເບິ່ງທາງນີ້ ນີ້ ນີ້ຄືຮູນີ້ ນີ້ພີ່ນ້ອງເອີຍ ປົກກະຕິມັນມີຢູ່ ແຕ່ວ່າອັນນີ້ມັນເປັນ ນ້ຳມັນບົກແຫຼະ ໜ້າຊິແມ່ນຄົນເອົາກ່ອນ. ໄຊ ສັງເກດງ່າຍໆ ພີ່ນ້ອງ ເຮົາເບິ່ງບ່ອນໃດມີຮູນ້ອຍໆ ນ້ອຍໆ ຕາມແຄມນ້ຳຫັ້ນແຫຼະພີ່ນ້ອງ ຕາມແຄມນ້ຳ ເອົາມືແຍ່ໃສ່ເຈີໂລດພີ່ນ້ອງ. ຫອຍກີ້ທ່ານຜູ້ຊົມ. ກະບໍ່ຄ່ອຍມີປານໃດພີ່ນ້ອງເອີຍ ແຕ່ວ່າຄົນກະຫາກິນຊຸມື້ຊຸມື້ພີ່ນ້ອງເອີຍ ເຮັດໃຫ້ອາຫານການກິນ ປູປາກຸ້ງຫອຍຕາມຫ້ວຍຮ່ອງເບິດ. ງາມ ລອງເບິ່ງ ພີ່ນ້ອງ ຖ້າມີກ່ອນພີ່ນ້ອງ ຊິຖ່າຍໃຫ້ພີ່ໃຫ້ນ້ອງໄດ້ມາເບິ່ງຕື່ມພີ່ນ້ອງ. ພີ່ນ້ອງ ມາລຸ້ນເບິ່ງພີ່ນ້ອງ ນີ້ໆ ພີ່ນ້ອງ ຄືແນວນີ້ທ່ານຜູ້ຊົມເອີຍ ແມ່ນ 100% ພີ່ນ້ອງ ພີ້ ນີ້ພີ່ນ້ອງ ນີ້ ນີ້ໆ ພີ່ນ້ອງ ຮູຄືແນວນີ້ທ່ານຜູ້ຊົມ ນີ້ ແຕ່ວ່າອັນນີ້ມັນແບບວ່າ ທາງໃນມັນແບບວ່າມັນເປັນດິນ ບໍ່ມີດິນພີ່ນ້ອງ. ນີ້ຄືແນວນີ້ພີ່ນ້ອງ ຫຼາຍຄົນໜ້າຈະວ່າບໍ່ເຊື່ອພີ່ນ້ອງ ພີ້ ນີ້ ແຕ່ວ່າບໍ່ເອົາພີ່ນ້ອງ ໂຕມັນນ້ອຍພີ່ນ້ອງ ປະໃຫ້ມັນໃຫຍ່ກ່ອນທ່ານຜູ້ຊົມເອີຍ. ແລະ ນ້ຳໃສພີ່ນ້ອງ ເຫັນຮອດດິນທ່ານຜູ້ຊົມເອີຍ. ນີ້ພີ່ນ້ອງ ມາເບິ່ງວ່າບ່າວລາວໃຕ້ຊິໄດ້ອອກມາພີ່ນ້ອງ. ນີ້ສອງໜ່ວຍພີ່ນ້ອງ ນີ້ພີ່ນ້ອງ ນີ້ ນີ້ພີ່ນ້ອງ ຫອຍກີ້ທ່ານຜູ້ຊົມ ຫອຍກີ້. ນີ້ສາມໜ່ວຍພີ່ນ້ອງ ນີ້ ປ້າ ໂຕນີ້ບັກໃຫຍ່ພີ່ນ້ອງ ນີ້ ພີ່ນ້ອງ ນີ້ ໃນນີ້ກໍເອົາຄຸກ່ອນພີ່ນ້ອງ ເອົາຄຸກ່ອນ ເອົາຄຸກ່ອນພີ່ນ້ອງ. ນີ້ໄດ້ມາສ່ຳນີ້ລະທ່ານຜູ້ຊົມເອີຍ. ເອົາໃໝ່ ເອົາໃໝ່ພີ່ນ້ອງ ເອົາໃໝ່. ນີ້ ຄັນເຮົາເຫັນຮູແນວນີ້ພີ່ນ້ອງ ບໍ່ພາດທ່ານຜູ້ຊົມເອີຍ ບໍ່ມີພາດທ່ານຜູ້ຊົມ. ເອົາມືຈົກຖືວ່າໄດ້ແລ້ວພີ່ນ້ອງ. ນີ້ ບໍ່ມີພາດພີ່ນ້ອງ. ນີ້ ນາ ບໍ່ມີພາດ ເຫັນຮູຈົກມາໄດ້ໂລດພີ່ນ້ອງ. ນີ້ມັນຍາກຫຼາຍພີ່ນ້ອງ ຄືແນວນີ້ພີ່ນ້ອງ ເບິ່ງເດີພີ່ນ້ອງ. ໂອ້ ໂຕບັກໃຫຍ່ພີ່ນ້ອງ. ເອີຍ ຈັ່ງໃດຊິເອົາໄດ້ນີ້. ໂອ້ຍ ສອງໜ່ວຍພີ່ນ້ອງເອີຍ. ບໍ່ໄດ້ພີ່ນ້ອງ. ເອົາມືໜີບຂຶ້ນກໍບໍ່ໄດ້ ບໍ່ຂຶ້ນພີ່ນ້ອງ. ນີ້ພີ່ນ້ອງ ພີ້ ໂຕບັກໃຫຍ່ພີ່ນ້ອງ. ຍັງອີກໜ່ວຍໜຶ່ງພີ່ນ້ອງ ໂຕໃຫຍ່ຄືກັນ. ນີ້ພີ່ນ້ອງ ພີ້ ພີ່ນ້ອງ ທຳມະດາຢູ່ເປັນໝູ່ເປັນຝູງອີ່ຫຼີ. ນີ້ພີ່ນ້ອງ ຍັງອີກພີ່ນ້ອງ. ໜ່ວຍບ່າວລາວໃຕ້ວ່າແລ້ວພີ່ນ້ອງ ບໍ່ໄດ້ເປັນຮູວ່າຊິ ບໍ່ພາດໂລດພີ່ນ້ອງ. ຊິເອົາຈັ່ງໃດບັດນີ້? ໜ້າຈະໄດ້ຖິ້ມແລ້ວພີ່ນ້ອງເອີຍ. ເອົາ ບໍ່ໄດ້ນີ້ ນີ້ ຢູ່ນອກກໍມີ. ທາງນີ້ກໍໄດ້ພີ່ນ້ອງ.